ນີ້ ອັນນະ ເພິ່ນແບ່ງມາກິນ ລອງ ສະບາຍດີເໝິດໝູ່ສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອກ. ຕອນເຊົ້າມື້ນີ້ກະເຮົາຢູ່ໄຮ່ຄືເກົ່າ ເຮົາໄປຊັກເຂົ້າເນາະ. ຫຼັງຈາກເຮົາມາຈາກຫວຽດນາມ ໄປຮັບເຄື່ອງທີ່ເພິ່ນຊ່ວຍໃຫ້ບ້ານເຮົາ ຫຼືວ່າຫຼາຍໆບ້ານນີ້ແຫຼະ ເພິ່ນຊ່ວຍໃຫ້. ຈັ່ງໃດກະທຸກຄົນຕິດຕາມເບິ່ງ ເຮົາໄປຊັກເຂົ້າແບບໃດ ໃຊ້ຊີວິດຢູ່ໃນເຂດພູດອຍເນາະ. ປາດ ຫຍ້າແຄມ ປົ່ງຫຼາຍຂະໜາດພຸ້ນ. ແຕ່ຂອງເຮົາຍັງບໍ່ໄຫວເລີຍ. ໂອ້ ເຮົາຂຶ້ນຄອຍນີ້ ຫາຍໃຈຊິບໍ່ອອກເລີຍ. ບັນຍາກາດຍາມເຊົ້າ. ມາຮອດຖຽງແລ້ວ ວິວຖຽງຂອງເຮົາ. ໂອ້ ຄັກໆ ເພາະວ່າດ້ານໃນນີ້ກວ້າງໃຫຍ່ ຫຼາຍຄົນນອນໄດ້. ແລ້ວທີ່ເຮົາຊັກເຂົ້າເນາະ ພຸ້ນ ເຂົາເຈົ້າຊັກແຕ່ພຸ້ນລົງໄປເລີຍ. ບັນຍາກາດຢູ່ໄຮ່ຂອງເຮົາມ່ວນຂະໜາດທຸກຄົນ. ຖ້າເບິ່ງຕອນເຂົ້າອອກ ຫຼືວ່າຄວາມສູງຂອງເພິ່ນ ຕອນນະຖຽງ. ທີມງານຂອງເຮົາກໍຄືກຽມໃສ່ຊົງເສື້ອເນາະ ກຽມເຮັດງານນີ້ແຫຼະ. ອັນນະ ເພິ່ນແບ່ງໝາກກ້ຽງ ແບ່ງກັນຄົນລະເລັກລະນ້ອຍ ໝາກກ້ຽງທີ່ເຮົາໄດ້ຊື້ເນາະ ຈາກຫວຽດນາມ ວ່າຊິຫວານສ່ຳໃດ ລອງກິນເນາະທຸກຄົນ. ຫວານຂະໜາດ. ນີ້ ເມຍຂອງເຮົາປູກຜັກບົວບ່ອນນີ້ນະ. ດຽວຣີວິວໃຫ້ທຸກຄົນເບິ່ງຖຽງຂອງເຮົາ. ຊ່ວງວັນກ່ອນເຮົາບໍ່ໄດ້ເຮັດໂຕນີ້ເນາະ. ອັນນີ້ກໍຈະເປັນອ້າຍກົກຂອງເຮົາເຮັດ. ເພິ່ນເຮັດໃສ່ແບບນີ້ເລີຍ ໃສ່ໄມ້ໄຜ່ເນາະ ຫຼືວ່າໄມ້ພຸງນີ້ແຫຼະ ໄມ້ພຸງປ່າ. ໄປເບິ່ງດ້ານໃນ. ໂອ້ ພໍໄດ້ນອນຫຼາຍຄົນຢູ່. ອັນນີ້ໝາກຂາມປ້ອມທີ່ອ້າຍຂອງເຮົາເກັບໄວ້. ເຮົາມາແຕ່ຊັກເຂົ້ານີ້ ເຮົາກິນ ໂອ້ ຄັກຂະໜາດ. ກິນແລ້ວກະກືນນ້ຳລາຍ ຫຼືວ່າກິນນ້ຳນີ້ຫວານ. ຢູ່ໃນກໍຈະມີຂອງກິນ. ນີ້ແຫຼະປາທີ່ຫວຽດນາມໃຫ້ເນາະ ຄືຊິແມ່ນປາເຄັມນີ້ແຫຼະ ບໍ່ແມ່ນປາທູເນາະ. ນີ້ເຂົາເຈົ້າຕັດເອົາມາ ຕັດເອົາມາເຄິ່ງໜຶ່ງ ເພື່ອເຮົາເຮັດຂອງກິນຕອນທ່ຽງ. ປາຕິໂທ ທຸກຄົນ ນີ້ສາຍແຫ້ວຂອງອ້າຍຂອງເຮົາເນາະ. ເພິ່ນຊິແມ່ນເພິ່ນກູ້ ເພາະວ່າເຂົາເຈົ້າຈູດຊ່ວງກ່ອນ ມັນຖືກບ່ອນເພິ່ນໃຊ້ແດ່. ນີ້ແຫຼະສາຍແຫ້ວ ຫຼືວ່າສາຍກັບດັກ. ອີກບໍ່ດົນເຮົາກະຊິໃສ່ຄືກັນ ໃສ່ຕາມພູນີ້ແຫຼະ. ມີແຕ່ທຸກຄົນລໍລຸ້ນເບິ່ງ ເຮົາໃສ່ແບບໃດ. ຕອນເຊົ້ານີ້ເຂົ້າມາຈາກບ້ານກະເລີ່ມດັງໄຟເນາະ ສູບກອກນີ້ແຫຼະ. ຈະມີຕຸກນ້ຳອີ່ຫຍັງ ເຂົາຖືໄປນຳ ເພາະວ່າເຮົາຍັງບໍ່ທັນເຮັດບ່ອນທ່ານ້ຳເນາະ. ແຕ່ວ່າຢູ່ຫ້ວຍຫັ້ນກະມີນ້ຳຢູ່ ເຮົາໄດ້ເຮັດ ແຕ່ວ່າບ່ອນໄຮ່ຍັງບໍ່ທັນຮອດ. ນີ້ເຂົ້າຂອງເຮົາ ມີເຮົາປົ່ນນ້ຳຢາ ກໍຄືຕົວນີ້ແຫຼະ ນ້ຳຢາຂອງມັນ. ເວລາເຮົາຊັກເຂົ້າລຽບຮ້ອຍ ແລ້ວກະມາລ້າງມືໃຫ້ມັນສະອາດ. ຖ້າວ່າມັນຕິດ ເຮົາອາດຈະເມົາໄດ້ ຫຼືວ່າຕາຍກໍໄດ້ເນາະ ເພາະວ່າຢານີ້ເຮົາປ້ອງກັນໝົດ. ເຮົາຖອກໃສ່ກະປຸກ ຫຼືວ່າໂຕເຮົາພາຍນີ້ແຫຼະ ເພື່ອເວລາເຮົາຊັກເຂົ້າ ເຮົາຕ້ອງພາຍໂຕນີ້ເນາະ ແລ້ວກະຈົກເອົາ. ນີ້ແຫຼະນ້ຳຢາທີ່ເຮົາໃສ່ເຂົ້າເນາະ. ອຸປະກອນຂອງເຮົາກະນີ້ແຫຼະ ເຫຼັກແຫວກເນາະ ເພາະວ່າເຮົາເປັນຄົນເສຍຫຍ້າ ຫຼືວ່າຕັດຫຍ້າເນາະ ເພາະວ່າສາມຄົນຜູ້ເພິ່ນຊັກເຂົ້າ ສ່ວນເຮົາກໍຄືຕັດອອກຫຍ້າເນາະ. ທຸກຄົນໄປເບິ່ງ. ນີ້ ຂອງເຮົາກໍທຳການຊັກເຂົ້າ ເອົາດ້ວຍເຫຼັກແຫວກນີ້ແຫຼະ ຊັກເພື່ອໃຫ້ມັນສະບາຍ. ແຕ່ວ່າບາງເຂດເຂົາເຈົ້າກໍເອົາໄມ້ມາສຽບ ຫຼືວ່າເຂົາຊັກ ແຕ່ວ່າເຂດບ້ານເຮົາກໍຈະໃຊ້ເຫຼັກແຫວກນີ້ແຫຼະ ສະບາຍກວ່າ ແລ້ວກໍມັນໄວ. ຍັງອີກ ເອື້ອຍຂອງເຮົາຍັງບໍ່ທັນມານະ. ໂອ້ ເຮົາຊັກນີ້ຕາມເຫວເລີຍ ຖືວ່າຄອຍ ຫຍ້າກໍເຕັມ. ເຮົາຊັກບ່ອນຄອຍ ບໍ່ຕ້ອງໃສ່ເກີບເນາະ ຖ້າເຮົາໃສ່ເກີບຢ້ານມັນລື່ນ ເຮົາອາດຈະລົ້ມໄດ້. ໃຫ້ມັນເປັນເຫວໄຮ່ຂອງເຮົາ ບໍ່ຄ່ອຍພຽງ ແຕ່ວ່າບ່ອນພຽງນີ້ພຽງຢູ່. ສອງຄົນຊັກເຂົ້າເນາະ. ຮູທີ່ເຂົາຊັກ. ຕັດອອກຫຍ້າເນາະ ເພື່ອເສຍຫຍ້າ. ພີ່ເອື້ອຍຂອງເຮົາກະເພິ່ນເມືອຫວ່າງກີ້ເນາະ ເພິ່ນວ່າບໍ່ສະບາຍ. ໂອ້ ບ່າວເບໄປເອົາຢວກກ້ວຍເນາະ. ນີ້ໃສ່ປາເນາະ ປາເຄັມເນາະ. ບ່າວເບເປັນຄົນເຮັດອາຫານເນາະ ຜັກອີເລີດເນາະ. ຄັກໄດ໋ຜັກອັນນີ້ ສຸດຍອດເລີຍ ເຮົາກິນ. ກະຈັກໜ້ອຍເຮົາໃສ່ໝີ່ ເຮົາໃສ່ຢວກກ້ວຍເນາະ. ອັນນີ້ແຫຼະ ແຕ່ລະມື້ຄັນມາໄຮ່ກໍຕ້ອງກິນໂຕນີ້ ມັນຂອງແຊບໂຕນີ້. ແມ່ນ. ອາຫານດີແບບຕອນທ່ຽງເຮົາກິນແບບປະເພດມີນ້ຳສົດເຮົາແກງນະ. ມັນຈຶ່ງແຊບ ຫຼືວ່າຕົ້ນໂຕຂອງເຮົາຈຶ່ງມັນເບົາ ເຮັດວຽກໄດ້. ເພາະວ່າປາເຮົາໃສ່ກ່ອນແລ້ວ. ຮຽບຮ້ອຍ. ເຢ້. ນີ້ ບ່າວເບເພິ່ນໃສ່ໝີ່ເນາະ ໝີ່ຈາກຫວຽດນາມນີ້ແຫຼະ ທີ່ເຂົາເຈົ້າໃຫ້ເນາະ. ປາດ ໜ້າກິນນະທຸກຄົນ. ອາຫານທ່ຽງຂອງເຮົາ ຄັນວ່າເຮົາເຮັດໄຮ່ບ່ອນມີຫ້ວຍ ເຮົາກໍອາດຈະມີອາຫານກິນເນາະ ຫຼືວ່າອາຫານແຊບໆ ເພາະວ່າເຮັດໄຮ່ຕາມພູ ເຮົາຈະບໍ່ໄດ້ຫຍັງ ເພາະວ່າອຸປະກອນທີ່ເຮົາຈະຫາກະບໍ່ມີເນາະ ປະເພດກັບເຮົາກະບໍ່ມີ. ສຸກແລ້ວບໍ່? ນີ້ບໍ່? ເອີ. ບໍ່ທັນຮູ້ ເບິ່ງ ໄປເບິ່ງອັນນັ້ນກ່ອນ. ລອງຊີມອັນນັ້ນ ຢວກ. ຈັ່ງໃດ? ແຊບໆ. ໂອ້ ສຸກແລ້ວ. ສຸກແລ້ວບໍ່? ເອີ ປົງເລີຍ. ໄປເຮີ້ຍ. ວ້າວ ໜ້າກິນ ໜ້າກິນນະທຸກຄົນ. ນີ້ ມາ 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 ທຸກຄົນ ມາກິນເຂົ້າທ່ຽງນະ ນຳພວກເຮົາສາມສີ່ຄົນນີ້ແຫຼະ. ກິນແກງຜັກ ຫຼືວ່າເຮົາໃສ່ໝີ່ກັບປາ ປາເຄັມເນາະ ປາເຄັມຈາກຫວຽດນາມ. ຄັກໆໆ. ປາເພິ່ນກໍເລີຍ. ໂອ້ ມີຂຽດໄປນຳນີ້. ມີຫົວຂຽດເນາະ. ມີຂຽດ ມີແຫ້ງ ຕົ້ມຍຳ ຄັກເວີຍ. ມີແຫ້ງຂະໜາດ ສົດນ້ຳ. ຢູ່ນີ້ ແມ່ນ ເນາະ. ແລ້ວແຕ່ເຈົ້າຢາກຢູ່ ຂ້ອຍເມືອ. ເຈົ້າເມືອ. ຂ້ອຍຂີ້ຄ້ານ. ຂ້ອຍຢາກກິນ. ໂອເຄທຸກຄົນ ສຳລັບຄລິບນີ້ກະຊິຈົບລົງພຽງເທົ່ານີ້. ຢ່າລືມຝາກກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວປອກເຮັດຄລິບຕໍ່ໄປ. ຂໍຂອບໃຈ.